າບ້ານເນາະ ຕ້ອງໄດ້ມານາ ຄັນບໍ່ມານາສະແດງວ່າກັບຮອດບ້ານເນາະ. ບັນຍາກາດຊ່ວງນີ້ ອັນທີ່ຈິງຊ່ວງນີ້ອາກາດກໍດີເດ້ ຟ້າລົມຕະຫຼອດ ແຕ່ວ່າມັນຊິອົບເອົ້າໜ້ອຍໜຶ່ງ. ເມື່ອຄືນນີ້ກໍຝົນຕົກ ຝົນຕົກໜ້ອຍໜຶ່ງ ພໍໃຫ້ມັນຊຸ່ມຊື່ນ. ອັນນີ້ກໍຄືບັນຍາກາດເນາະ ມື້ນີ້ຊິມາເກັບຜັກ ເກັບໝາກຖົ່ວ ແລ້ວກະເກັບຍອດກະຖິນເນາະ ເອົາໄປລວກກິນ. ມື້ນີ້ບໍ່ຄ່ອຍມີຄວັນປານໃດເນາະ ເຂົາເຈົ້າຈູດໄຮ່ຊ່ວງນີ້ ພໍດີຝົນຕົກເມື່ອຄືນ ມັນເຮັດໃຫ້ຄວັນຫັ້ນກະລົດລົງຫຼາຍເຕີບ. ບັນຍາກາດມື້ນີ້ກໍບໍ່ຄ່ອຍອົບເອົ້າປານໃດ ກະຮັກດີເນາະ. ກັບບ້ານເທື່ອໃດແລ້ວກະມານາ ກະມີຄວາມສຸກ ເພາະວ່າຕັ້ງແຕ່ນ້ອຍກະມາຢູ່ນາແລ້ວເນາະ ເກີດຮູ້ຄວາມ ຈື່ຄວາມກະຢູ່ນາ ຢູ່ນຳພໍ່ ທຸກມື້ກະໄຖນາ ແຕ່ກີ້ກະເອົາຄວາຍໄຖນາ ດຽວນີ້ກະປ່ຽນມາເປັນລົດໄຖນາມາແລ້ວເນາະ. ກະຮັກທັນສະໄໝຂຶ້ນ ກະປະຢັດແຮງຫຼາຍຂຶ້ນ. ປີນີ້ບໍ່ໄດ້ເຮັດນາແຊງເນາະ ເພາະວ່ານ້ຳບໍ່ພໍກັນ ກະເລີຍແບ່ງກັນເຮັດເນາະ ແຕ່ວ່າຊິເຮັດຍາມໜ້າຝົນເອົາ. ມາແລ້ວ ອັນນີ້ກໍຄືປຸກ ນ້ຳມັນເຂົ້າມາບ່ອນນີ້ນະ. ອັນນີ້ຂອງເອື້ອຍນະ ເອື້ອຍເປັນຄົນປູກເນາະ ໝາກອັນນະ ອັນນີ້ຈະເປັນໝາກອຶນະ ໝາກຟັກເນາະ ໝາກຍົມກໍມີ. ຕູບບ່ອນໄວ້ລົດ ອັນນີ້ຄືຕູບນອນ ແຕ່ກີ້ກໍມານອນ ບ່ອນນອນຕອນຢູ່ບ້ານປູກຜັກ ນອນຢູ່ນີ້ ລົມເຢັນໆ ຕອນສວຍແດດຮ້ອນບໍ່ໄດ້ເຮັດຜັກກະມານອນພັກຜ່ອນ ຕອນແລງຕອນເຊົ້າຄ່ອຍມາເຮັດນະ. ບ້ານເຮົາກໍຄື ກະສ່ຳບ້ານເຮົານີ້ແຫຼະ ຄົນອື່ນອາດຈະບໍ່ມີຄວາມສຸກ ແຕ່ສຳລັບເຮົາມັນກໍມີຄວາມສຸກເນາະ. ດຽວຊິພາມາເບິ່ງ ອັນນີ້ກະຈະມີໝາກອຶເນາະ ໝາກອຶຕົວນີ້ຈະເປັນໂຕບໍ່ເຫຼືອເນາະ ມັນຈະເປັນໝາກເນາະ ແຕ່ວ່າມັນບໍ່ໄດ້ເປັນໝາກລະ. ອັນນີ້ກໍຄືໝາກແຕງເນາະ ພໍດີເອື້ອຍລາວບໍ່ຄ່ອຍໄດ້ຢູ່ບ້ານເນາະ ບໍ່ໄດ້ເຝົ້າ ກໍເລີຍບໍ່ມີໃຜມາເບິ່ງ ມັນຈະບໍ່ງາມເນາະ ບໍ່ຄ່ອຍເປັນໝາກ. ອັນນີ້ໝາກລະ ນີ້ ໝາກມັນເປັນແບບນີ້ເນາະ ມັນຈະບໍ່ຄ່ອຍງາມປານໃດເນາະ. ອັນນີ້ກໍຄືບໍ່ຄ່ອຍໄດ້ໃສ່ປຸ໋ຍ ບໍ່ຄ່ອຍໄດ້ຫົດນ້ຳເນາະ ປ່ອຍທຳມະຊາດເລີຍ. ເປັນໝາກບັກຫຼາຍ ໝາກອັນນີ້ກໍງາມໆ. ດຽວມື້ນີ້ຈະເກັບໄປໃຫ້ລູກກິນ. ແຖວນີ້ກໍຈະເປັນໝາກແຕງ ໝາກແຕງ ໃຊ້ເວລາປູກປະມານເດືອນປາຍກໍໄດ້ເກັບລະໝາກແຕງ. ອັນນີ້ກໍຄືນານ້ຳຖ້ວມເນາະ ຂີ້ຫີນເຂົ້າ ແລ້ວກໍພໍດີປັບ ເອົາລົດຟອດມາດັນມາປັບ ກໍເລີຍປູກຜັກໃສ່ ປີໜ້າກໍປູກເຂົ້າໃສ່. ຕົວນີ້ຈະເປັນໝາກອຶນະ ໝາກຟັກນະ ຕົວນີ້ຈະເປັນໝາກໃຫຍ່ໆນະ. ຊ່ວງນີ້ຕະຫຼາດບໍ່ຄ່ອຍດີປານໃດ ແມ່ຄ້າບໍ່ຄ່ອຍມາເອົາ ເພາະວ່າຫຍຸ້ງຍາກເລື່ອງນ້ຳມັນແດ່ ມັນເຮັດໃຫ້ ນີ້ ມີແຕ່ໜ່ວຍໃຫຍ່ໆແບບນີ້ແກ່ ຈັກໜ່ອຍກໍເອົາໄວ້ໃຫ້ມັນແກ່ ແກ່ແລ້ວກໍຂາຍໜ່ວຍແກ່ເອົາ ເພາະວ່າແມ່ຄ້າເຂົາເຈົ້າກໍຕ້ອງການໜ່ວຍນ້ອຍໆເນາະ ໜ່ວຍນ້ອຍໆໃສ່ຄວາມປັ່ນ ເພາະວ່າຄົນຊື້ກໍຈະໄດ້ເອົາໄປເຮັດແນວກິນງ່າຍ ແລ້ວກໍລົດຊາດມັນຈະແຊບກວ່າໜ່ວຍໃຫຍ່. ທາງນີ້ກໍຈະເປັນອັນນະ ໝາກຖົ່ວນະ ຊ່ວງນີ້ມັນກໍເລີ່ມໝົດແລ້ວນະ ມັນກໍບໍ່ຄ່ອຍເປັນໝາກລະ ເພາະວ່າມັນອາຍຸຫຼາຍລະ ເດືອນປາຍ 2 ເດືອນລະ ບໍ່ຄ່ອຍມີຄົນມາເບິ່ງແດ່ ແລ້ວກໍມີວຽກຫຼາຍ. ອັນນີ້ຈະເປັນຫ້ວຍເນາະ ອັນນີ້ຫ້ວຍນ້ຳຂັນເນາະ ອັນນີ້ຫ້ວຍຢູ່ເທິງໄຫຼມາ. ຫ້ວຍບ່ອນນີ້ຈະມີຫອຍກາບກີ້ເນາະ ແຕ່ວ່າຊ່ວງນີ້ບໍ່ມີເທື່ອ ເພາະວ່າຝົນຕົກນ້ຳໃຫຍ່ແລ້ວມັນພັດໄປໝົດ. ຊ່ວງນີ້ກໍມີການຈູດປ່າແລ້ວ ຈູດໄຮ່ ຖາງປ່າເຮັດໄຮ່ນະ ແຕ່ວ່າອະນາຄົດກໍຊິບໍ່ມີແລ້ວ ເພາະວ່າຄົນກໍເລີ່ມປູກ ປູກຢາງພາລາໃສ່ໝົດລະ. ບັນຍາກາດເນາະ ມື້ນີ້ກໍສ່ຳນີ້ເນາະ. ອັນທີ່ຈິງກໍຢາກຖ່າຍຫຼາຍໆໃຫ້ເບິ່ງເນາະ ແຕ່ວ່າມັນກໍບໍ່ຄ່ອຍມີເວລາ ບໍ່ທັນໄດ້ເຮັດວຽກຢູ່ເມືອງເນາະ. ອາທິດໜຶ່ງກັບມາບ້ານປະມານອາທິດໜຶ່ງເທື່ອໜຶ່ງ ບາງທີກໍສອງສາມອາທິດເທື່ອໜຶ່ງ. ທີ່ກັບບ້ານກໍເສັ້ນທາງອວຍໂພດ ບໍ່ໄຫວ ແລ້ວກໍຊ່ວງນີ້ນ້ຳມັນລົດກໍຊອກຍາກ ລາຄາແພງອີກ ລິດໜຶ່ງ 40 ປາຍພັນເນາະ. ກະຕົກເປັນເງິນບາດກໍຈະປະມານ 60 ກວ່າບາດເນາະ ຕໍ່ລິດເນາະ ຢູ່ຫຼວງພະບາງເນາະ ຢູ່ລາວເນາະ. ໂອເຄ ຂອບໃຈເນາະ ສຳລັບການຕິດຕາມເນາະ ສຳລັບການຮັບຊົມ ເປັນກຳລັງໃຈໃຫ້ ກະທະຍອຍເຮັດຄລິບເລື້ອຍໆເນາະ ພະຍາຍາມເຮັດໃຫ້ມັນດີທີ່ສຸດນະ ເຮັດທຸກມື້ນີ້ແຫຼະ ຄັນມີເວລາວ່າງ ເພາະວ່າຊິມາຖ່າຍຊີວິດແບບຢູ່ບ້ານ ອັນນີ້ບ້ານເຮົາຢູ່ແຕ່ກີ້ເນາະ. ອັນນີ້ກໍໝາກຍຳໄຍເນາະ ໝາກຍຳໄຍກຳລັງເປັນໝາກ.